ມື້ນີ້ຂ້ອຍຢືນຢູ່ເທິງລະບຽງຊັ້ນສອງ ແນມລົງມາເຫັນເຂົາເຈົ້າກຳລັງຕາກ ກຳລັງກວາດ ອັນນີ້ເມັດດຳໆຢູ່ທາງ ຂ້ອຍລະເກີດຄວາມສົງໄສ ແລ່ນລົງມາ ມາຢືນເບິ່ງໃກ້ໆ ເຂົາເຈົ້າວ່າແມ່ນແກ່ນຜັກກາດ ມັນແກ່ ແລ້ວເຂົາເຈົ້າອັນແກະເອົາແກ່ນມັນຫັ້ນນະ ມາຕາກແດດແບບນີ້ ໄດ້ແກ່ນຜັກກາດໂຕເຫຼືອງໆນີ້ເດ. ຕອນນັ້ນຫັ້ນເຂົາປູກຫຼາຍແທ້ຫຼາຍວ່າ ປານມັນເປັນດອກມາບາດງາມໆ ເປັນທົ່ງບັກໃຫຍ່ໆ ບາດມັນແກ່ມັນແຫ້ວ ແລ້ວເຂົາກະທັບເອົາແຕ່ແກ່ນມັນມາຕາກແດດໃຫ້ແຫ້ງໆ. ເມຍຂ້ອຍວ່າເຂົາເຈົ້າຕາກແຫ້ງໆ ແລ້ວເຂົາເຈົ້າມາສະກັດເຮັດນ້ຳມັນພືດ ນ້ຳມັນທີ່ໃຊ້ປຸງແຕ່ງກິນຢູ່ໃນຄົວຫັ້ນລະ. ແຕ່ກີ້ຂ້ອຍຢູ່ລາວ ຂ້ອຍກໍບໍ່ເຄີຍໄດ້ຍິນ ບໍ່ເຄີຍຮູ້ຈັກເທື່ອ ຫາກໍຈະມາຮູ້ຕອນຢູ່ຈີນນີ້ລະ. ເລີດຂະໜາດ ນ້ຳມັນພືດກໍເປັນນ້ຳມັນພືດໂຮມເມດ ບໍ່ໄດ້ຊື້ເອງ ແລະເປືອກມັນ ກາບໂຕທີ່ແຫ້ງໆ ໂຕທີ່ເປັນກ້າງເປັນກ້າງຂອງມັນຫັ້ນນະ ເຂົາກໍບໍ່ໄດ້ຖິ້ມ ກໍເຂົາເອົາໄວ້ດັງໄຟ ຄວາມວ່າເຂົາໃຊ້ຊັບພະຍາກອນໃຫ້ເປັນປະໂຫຍດ ໃຊ້ໄດ້ຄຸ້ມຄ່າຂະໜາດເລີຍ. ຂ້ອຍກໍດົນໆ ຈັ່ງອອກມາຈາກເຮືອນ ມາເລາະໆລຽບໆແຖວໜ້າບ້ານນີ້ລະ. ໝາກໄມ້ກໍກຳລັງເປັນໝາກ ກຳລັງຈະສຸກລະ ໃກ້ຈະສຸກລະ. ໝາກອັນນີ້ຢູ່ຕໍ່ໜ້າເຮືອນນະ ຫຼາຍແທ້ຫຼາຍວ່າ ໝາກດົກເອົາແທ້ເອົາວ່າ ແຕ່ວ່າບໍ່ແມ່ນຂອງພໍ່ປູ່ແມ່ຍ່າຂ້ອຍປູກໃດ໋ ຢູ່ຕໍ່ໜ້າເຮືອນຂອງເຂົາເຈົ້າ. ແຕ່ວ່າບາດມັນສຸກມາ ຂ້ອຍກໍຈະມາປິດຊີມເບິ່ງໜ້ອຍໜຶ່ງ. ໝາກອັນນີ້ນະ ອັນນີ້ເຂົາຮ້ອງວ່າເທົາຈື ຄັນແມ່ນພາສາລາວພາສາໄທກໍແມ່ນລູກພີດ. ໜ່ວຍນີ້ຫັ້ນມັນຍັງບໍ່ທັນສຸກ ແຕ່ວ່າຖືກຕົວນົກມາຈິກລະ. ຂ້ອຍປິດມາຊີມເບິ່ງສົ້ມໆ ຂ້ອຍເຫັນມັນເຫຼືອງໆ ລະຄິດວ່າມັນຈະຫວານ ບັດປິດມາຊີມແລ້ວວ່າສົ້ມເອົາແທ້ເອົາວ່າ ຂ້ອຍລະຖິ້ມຊະ. ລະຂ້ອຍຍ່າງມາເຫັນຜັກອັນນີ້ ຜັກອັນນີ້ນະ ຂ້ອຍເຫັນແຕ່ດົນ ຂ້ອຍສັງເກດແຕ່ດົນ ລະບັດນີ້ຫັ້ນຝົນຕົກລະມັນໃຫຍ່ ມັນຮຶດຂຶ້ນບາດດຽວ. ສັງເກດເບິ່ງດີໆ ແມ່ນຄ້າຍກັບຫອມລາບບ້ານເຮົາເລີຍ. ອັນນີ້ຫັ້ນງາມແທ້ງາມວ່າ ຕອນຂ້ອຍເຫັນທຳອິດ ຂ້ອຍລະດີໃຈເອົາແທ້ເອົາວ່າ ຂ້ອຍຄິດວ່າແມ່ນຫອມລາບບ້ານເຮົາ ບັດເດັດມາດົມວ່າຊັ້ນ ຄົນລະແບບຄົນລະກິ່ນເລີຍ.ຂ້ອຍເຄີຍເດັດມາກັບເຂົ້າປຽກເທື່ອໜຶ່ງ ບໍ່ແຊບຄືຫອມລາບບ້ານເຮົານະ ມັນເປັນຂິວໆແບບໃດຮູ້. ແລ້ວຄົນຈີນເຂົາເຈົ້າວ່າ ເຂົາເຈົ້າເອົາມາແຊ່ນ້ຳຊົງກິນຄືກັບນ້ຳຊານີ້ລະ. ຄັນໄປຊົງກິນຄືກັບນ້ຳຊາ ມັນກໍໜ້າຈະແຊບໄປອີກແບບຢູ່. ເບິ່ງໝາກອັນນີ້ນະ ໝາກຫຼາຍໆດົກໆ ແຕ່ວ່າຍັງບໍ່ທັນສຸກ. ຄົນຈີນເຂົາຮ້ອງວ່າຫຼີຈື ຄັນແມ່ນຢູ່ບ້ານເຮົາກໍໜ້າຈະແມ່ນໝາກມັນຕິບໍ. ຕອນຢູ່ບ້ານຂ້ອຍກໍບໍ່ເຄີຍເຫັນຕົ້ນໝາກມັນຈັກເທື່ອ ເຫັນແຕ່ໝາກມັນ ແຕ່ວ່າກໍໜ້າຈະແມ່ນອັນດຽວຕິບໍ.